ຄລິບນີ້ພາໄປເບິ່ງບັນຍາກາດຕາເວັນຕົກດິນຢູ່ທະເລສາບຊານຕຽນ ຢູ່ເມືອງເຟິງໜິງ ນະຄອນເຊິງເຕີ ແຂວງເຮີເປ ສປ ຈີນ. ເປັນຈຸດຊົມພະອາທິດຕົກທີ່ສວຍງາມ ແລະກໍໂຣແມນຕິກແຮງເນາະ. ບອກໄດ້ເລີຍວ່າຄັນຜູ້ໃດມາກັບແຟນນີ້ ໂອ້ຍ ຫວານແວວກັນແນ່ນອນ. ອັນນີ້ມັນປະຕູໂຂງທາງເຂົ້າ. ທາງໃນນີ້ກໍມີການກໍ່ສ້າງນ້ຳພຸ ແລ້ວກະລານກິດຈະກຳຕ່າງໆ. ເຊິ່ງກິດຈະກຳທີ່ມີໃຫ້ຫຼິ້ນກໍຈະມີຍິງທະນູ, ຂີ່ມ້າ, ຂີ່ສະໄລເດີລົງຈາກຈອມພູ, ຂີ່ລົດໄຕ່ລາງ, ຊົມທົ່ງຫຍ້າ ແລະ ໄຮໄລເດັດສຸດກໍແມ່ນການຍ່າງໄຕ່ຂົວໂຕນີ້ເນາະ, ເຊິ່ງມີຄວາມຍາວປະມານ 1000 ປາຍແມັດ ມຸ່ງໜ້າໄປຫາທະເລສາບຊານຕຽນ. ເຊິ່ງສອງຟາກຂ້າງນີ້ກໍເປັນທົ່ງຫຍ້າກວ້າງສຸດສາຍຫູສາຍຕາເລີຍເນາະ ແລະ ທຸກ 200 ແມັດໃດກໍຊິພົບສາລາ ເພື່ອໃຫ້ນັ່ງພັກເຊົາເອົາແຮງ ສຳລັບຜູ້ທີ່ເມື່ອຍແຂ້ງເມື່ອຍຂາເນາະ.ຕອນນີ້ເວລາ 6 ໂມງ ເຊິ່ງຕາເວັນຈະຕົກປະມານ 7 ໂມງ 15 ກໍຍັງພໍມີເວລາຖ່າຍຮູບຫຼິ້ນຢູ່. ຄັນຕາມນັກປັດຊະຍາເພິ່ນວ່ານີ້ ການເດີນທາງຂອງຄົນເນາະ ປາຍທາງບໍ່ແມ່ນສິ່ງສຳຄັນສູງສຸດ, ແຕ່ສິ່ງສຳຄັນແມ່ນການມ່ວນຊື່ນກັບສອງຂ້າງທາງ ວ່າຊັ້ນເດເນາະ. ຊັ້ນກໍຊິເກັບພາບໄປເລື້ອຍໆ. ກະວ່າຊິໃຫ້ຮອດແຄມໜອງປະມານ 7 ໂມງ. ຕອນນີ້ມາຮອດແຄມທະເລສາບແລ້ວ ກໍມີນາທີທອງໃຫ້ຖ່າຍຮູບບໍ່ພໍເທົ່າໃດນາທີ ຄືຊິປະມານບໍ່ເກີນ 10 ນາທີ.